ບາຍດີເດີພີ່ນ້ອງເບິດທຸກຜູ້ທຸກຄົນ. ມື້ນີ້ມາພົບກັບສາວນຸ່ຍຄືເກົ່າເນາະ ໃນຊ່ອງສາວນຸ່ຍພາກິນ. ມື້ນີ້ສາວນຸ່ຍຊິພາມາກິນຕຳຕີນໄກ່ເນາະ ຕຳບັກຫຸ່ງຫັ້ນແຫຼະ. ຖ້າຊິເອີ້ນຕຳລວມມິດກໍແມ່ນເນາະ. ໃນນີ້ມັນມີຕຳບັກຫຸ່ງ ແລ້ວກະຕີນໄກ່ ແລ້ວກະຫົວຫອຍເນາະ. ນີ້ກ່ອນ ຜັກເຮົານີ້ມີຜັກຫອມປົ່ນ ຫອມປ້ອມ ຜັກບົ່ວ ຖົ່ວພູ ມີຂ້ຽວໝູມານຳມື້ນີ້ນິດໜຶ່ງ. ມາ ມາພີ່ນ້ອງ ນ້ຳລາຍແຕກ. ກອບໆ. ຈັກຊິເອີ້ນຕຳຫຍັງພີ່ນ້ອງ. ແຊບ. ຫອມປ້ອມ. ມື້ນີ້ມາລີ້ກິນຢູ່ຫຼັງບ້ານ ຢູ່ໜ້າບ້ານ ຊ້າງລົດຫຼາຍໆ. ແຕ່ປານນີ້ມາມັນຍັງສຽງດັງຢູ່ ແລ້ວອີກຢ່າງຄົນກໍຫຼາຍແດ່ຢູ່ໜ້າບ້ານ. ຕີນໄກ່ກອບໆ. ມື້ນີ້ໄປຕະຫຼາດມາ ໄດ້ຫົວຫອຍມາພີ່ນ້ອງ. ຫົວຫອຍພໍດີແຊບເລີຍ. ບໍ່ຮູ້ ບໍ່ຮູ້ວ່າແກ່ລະ. ໃສ່ໝາກຫຸ່ງມານຳນິດໜຶ່ງ. ມື້ນີ້ຢູ່ທາງບ້ານ ແດດຢາກສ່ອງ ເພາະວ່າມັນຄ່ຳນະ. ກໍບໍ່ຄ່ຳດອກພີ່ນ້ອງ ປະມານ 3 ໂມງນີ້ລະ. ແຈ່ວໝູກອບໆ. ກອບດີ. ຕີນໄກ່ ມື້ນີ້ໄປຕະຫຼາດ ລອດຕະຫຼາດມາ. ເຄື່ອງກໍຫຼາຍພີ່ນ້ອງ. ກິນແບບທີ່ຮູ້ໃສ່ກັນເນາະພີ່ນ້ອງ. ຊ່ວງນີ້ມັນບໍ່ມີຫຍັງກິນພີ່ນ້ອງ. ຢາກກິນກຸ້ງເຂົາກໍບໍ່ມີ. ຢູ່ຕະຫຼາດບໍ່ມີ. ແຕ່ກ່ອນເຂົາຂາຍຢູ່ ດຽວນີ້ບໍ່ເຫັນ. ຫອຍ. ມີແຕ່ຫົວອວບໆ. ມື້ນີ້ຜັກບໍ່ຫຼາຍ ໄປຕະຫຼາດກໍບໍ່ໄດ້ຊື້ຜັກມາຫຼາຍພີ່ນ້ອງ. ມີຫຼາຍຄົນຖາມໜຸ່ຍເນາະ ຖາມວ່າ ເຮັດຊ່ອງຢູທູບຈັ່ງຊິເສຍເງິນບໍ່ວ່າຊັ້ນ. ບໍ່ໄດ້ເສຍເດີພີ່ນ້ອງ. ສຳລັບໃຜທີ່ວ່າຢາກເຮັດເນາະ ເຮັດແບບນີ້ແຫຼະ ມັນກະຄົນຕິດຕາມບໍ່ມີດອກ ແຕ່ວ່າມີຄົນຖາມນະ ກໍເລີຍວ່າຢາກບອກຜ່ານ. ເຮັດໄປໂລດພີ່ນ້ອງເອີຍ ມັນບໍ່ເສຍຫາຍຫຍັງດອກ ເປັນປະສົບການຂອງເຮົາ. ຜູ້ເວົ້າຢູ່ນີ້ກໍລອງຜິດລອງຖືກຫັ້ນນະ ລອງເບິ່ງ. ແຕ່ວ່າເຮັດໃນສິ່ງທີ່ເຮົາມັກ ຄືໜຸ່ຍນີ້ມັກແຕ່ງກິນ ມັກກິນສົ້ມ ມັນກໍຊິເຮັດເປັນແບບນີ້. ບໍ່ແມ່ນຫຍັງດອກພີ່ນ້ອງ ຖ້າເຮົາເຮັດໃນສິ່ງທີ່ເຮົາມັກ ມັນຈະເຮັດໄດ້ຕະຫຼອດໄປ. ຖ້າເຮົາໄປເບິ່ງເຂົາທີ່ວ່າ ເຫັນເຂົາໄດ້ວ່າຊັ້ນຊະ ເຫັນເຂົາເຮັດໄດ້ດີ ກໍຢາກເຮັດຄືເຂົາ ແບບນີ້ບໍ່ໄດ້ເຮີງດອກ. ເຮົາຕ້ອງຮູ້ຈັກສິ່ງທີ່ເຮົາມັກກ່ອນວ່າຊັ້ນຊະ. ຜູ້ເວົ້າຢູ່ນີ້ກໍຮູ້ບໍ່ ບໍ່ຮູ້ດອກພີ່ນ້ອງ ເຮັດໄປຊື່ໆຄືກັນຫັ້ນແຫຼະ ບໍ່ລອງເບິ່ງກໍບໍ່ຮູ້ວ່າຊັ້ນຊະ. ໃຜກໍເລີ່ມຈາກສູນເບິດຫັ້ນແຫຼະເນາະພີ່ນ້ອງ. ຄຳໃຫຍ່ໆເດີ. ມັນງ່າຍແທ້ໆ ເຮົາກໍມີແຕ່ຜູ້ເຮັດເບິດທຸກຄົນເທົ່ານັ້ນແຫຼະເນາະພີ່ນ້ອງ. ບໍ່ມີຫຍັງໄດ້ມາງ່າຍໆດອກ ນອກຈາກຊື້ເລກ. ຊື້ເລກກໍບໍ່ໄດ້ງ່າຍໆດອກ ຈອມຊື່ໆ ພີ່ນ້ອງເອີຍ. ຊ່ວງນີ້ອາດຊິກິນຕັ້ງແຕ່ແນວເດີມໆເດີພີ່ນ້ອງເອີຍ ຢ່າໃຫ້ຟ້າວເບື່ອກັນເດີ. ຖ້າໂຄວິດຈາງໆລົງ ແດດສ່ອງແຮງເລີຍພີ່ນ້ອງເອີຍ. ມົວແຕ່ເວົ້າ ບໍ່ໄດ້ເບິ່ງແດດ. ບໍ່ມີວິທີເຮັດອີກມື້ນີ້. ບໍ່ແມ່ນຫຍັງດອກ ໜ່ວຍຢ້ານຄລິບວິດີໂອມັນຍາວໂພດນະ ບໍ່ຢາກຕັດຕໍ່ຫຼາຍເທື່ອ. ເຂົ້າກິນກັນພີ່ນ້ອງ. ແດດສ່ອງມາລະ. ຄືຈັ່ງຫຍັບລະ. ມື້ນີ້ບໍ່ມີເຂົ້າປຸ້ນຊ້ຳພີ່ນ້ອງ ເຂົ້າປຸ້ນເຂົາບໍ່ມາສົ່ງ. ແດດສ່ອງ. ເດັດພີ່ນ້ອງ ເບິ່ງແຕ່ສີໝາກພິກກໍຮູ້ລະ. ແດດ. ແລ້ວພີ່ນ້ອງ ກິນນ້ຳແດດໄລ່ນ້ຳເດີພີ່ນ້ອງ ຟ້າວກໍພໍຟ້າວມື້ນີ້. ສຳລັບມື້ນີ້ເນາະ ແມ່ນຕຳບັກຫຸ່ງໃສ່ຕີນໄກ່ ແລ້ວກະໃສ່ຫົວຫອຍນຳເນາະ ແຊບ ແຕ່ວ່າບໍ່ມີວິທີເຮັດໃຫ້ ມື້ນີ້ກິນແຂ່ງກັນກັບແດດ. ມາລີ້ກິນຢູ່ຫຼັງບ້ານ ກໍຍັງໄດ້ຍິນສຽງລົດຢູ່ຄືເກົ່າພີ່ນ້ອງ ເຮືອນໃກ້ໜ້າບ້ານວ່າຊັ້ນຊະ. ຈັ່ງໃດກໍຂອບໃຈພີ່ນ້ອງຫຼາຍໆເດີ ທີ່ໃຫ້ການຕິດຕາມ ໂດຍສັນຍາເນາະວ່າຊິເຮັດໃຫ້ດີຂຶ້ນໄປເລື້ອຍໆເນາະ. ສຳລັບມື້ນີ້ ສະບາຍດີ ຂອບໃຈພີ່ນ້ອງຫຼາຍໆ ໄປກ່ອນເດີ ບາຍບາຍ. ມື້ອື່ນຈະຊິມີຄລິບຫຍັງໃຫ້ເບິ່ງເນາະ ມາເບິ່ງກັນ ເພາະວ່າມື້ອື່ນມັນກະຖືກກັບມື້ເລືອກຕັ້ງແດ່ເນາະ. ໄປ ບາຍບາຍ ມື້ໜ້າພໍ້ກັນໃໝ່.